ຈານ ໄວເຕີບເນາະ. ຂໍເງິນໄດ້ມື້ນີ້ ເງິນອັນນີ້ເດ້ ເຫັນບໍ່? ເງິນບໍ່ພໍ. ເອົາກາເຟມາຊ່ວຍ. ຂອບໃຈ ຂອບໃຈ. ນະ ເອົາມາໃຫ້ໄດ້ເງິນ ໄປຊື້ບອກແລງທອງຄຳ ຊາພະບາດພອງ. ເງິນໄດ້ທອງ 3 ລ້ານ. ເງິນກໍຂາຍໄປຊັກ ນີ້ມັນບໍ່ໄດ້ຕິດເລີຍ. ບອກໃນເຮືອນກໍມີມາຊ່ວຍ. ກໍຍັງວ່າບໍ່ພໍແລ້ວວ່າ ເອົາມາເງິນ 3 ລ້ານໄປຊື້. ບ້ານນີ້ຖອນໃຫ້ອັນນັ້ນໄດ້ຫະ ຖອນໃຫ້ທອງສີ ທອງສີກໍເລີຍ. ໂອ້ ແຕ່ຜົມກໍບໍ່ຕີເຂົາເລີຍ. ຍັງວ່າບໍ່ໄດ້ນະ. ຍັງວ່າແລ້ວ ເພິ່ນລາຍງານວ່າຍັງລ້ານຫ້າ. ເງິນຢູ່ນີ້ເລີຍຫະ ບໍ່ໄດ້ໄດ້ ຢາກໃຫ້ມັນຫົ່ມໄດ້ປາດີດອກບໍ່ວ່ານີ້. ຜູ້ນີ້ເອົາ ມັນເຮົາເຮັດຫຼາຍເທື່ອແລ້ວມັນບໍ່ສຳເລັດ ແລ້ວມັນຫຸ້ມແລ້ວກໍມັນຫຸ້ມໄດ້ ຄ້ານທັບຊິບໍ່ວ່າ ມັນໝົດ. ອັນນີ້ເງິນເກັບນຳຫຼັງ ເງິນລ້ານປາຍ ອະໄລນຳເພິ່ນນັ້ນ. ມີການກໍ່ສ້າງເດີພີ່ນ້ອງເດີ ຜູ້ໃດຢາກຊ່ວຍ ມາບວກໃຫ້ແດ່ ເອົານີ້ ເອົາ ຜູ້ໃດມີປັດຈຸປັດໄຈເດີ ຢາກມາຊ່ວຍແຮ່ຊ່ວຍຊາຍ ຊ່ວຍບອກ ເຈົ້າກໍບອກນະ ເຕືອນໜ້ອຍຕິ ເຕືອນໜ້ອຍຕິ ເຈົ້າກໍນຳໜ້ອຍຕິແຫຼະ. ມັນຈະໃຫ້ລຸງພອງລາວມາແລ້ວກໍຊິປະສານລາວ. ພະນີ້ຊື້ມາແຕ່ໃສວ່າພະ ບໍ່ແມ່ນມາແຕ່ທາງປາກເຊ. ຈັ່ງວ່າພະ ຫາເຂົາເບິ່ງດາມັນ ບອກ ທາງປາກເຊກໍມັນເຮັດງາມເດ້ ດຳມັນ ໂອ້ ຫັກລາຄາຄືເວົ້າຕິ ເຂົາກໍເຂົາ ເຫັນນຳຕູນຊື້ມາໃຫ້ລູກຂອງ. ເທົ່າໃດຫັ້ນນະ ນີ້ໆໆໆ. ອັນນີ້ວິທີການການກໍ່ສ້າງຂອງອັນນັ້ນ ກຳແພງວັດບ້ານປົງເນາະພີ່ນ້ອງເດີ. ສະນັ້ນແລ້ວຂໍຝາກເຖິງພີ່ນ້ອງເຮົາຢູ່ທາງພາຍໃນຕ່າງປະເທດເນາະ ຜູ້ໃດຢາກ FC ຜູ້ໃດຢາກຊ່ວຍເນາະ ຢາກເປັນແຮ່ເປັນຊາຍເປັນປູນເປັນບລັອກເນາະ ຫຼືວ່າເປັນເງິນກໍໄດ້ພີ່ນ້ອງເນາະ. ນີ້ຫົວໜ້າການສ້າງເພິ່ນເນາະ ເພິ່ນອອກແບບໂຄດເຫຼັກ. ນີ້ສ້າງມາໄດ້ແລ້ວປະມານ ຂ້ອຍຢ້ານໄດ້ 50 ແມັດເດ້ເນາະ. ເນາະ ອັນນີ້ໃນການກໍ່ສ້າງກຳແພງພີ່ນ້ອງ ເນາະ ແຕ່ກົກຄາມບໍ່ໄດ້ເລີຍລົງມາ ຂ້ອຍຢ້ານກົວແລ້ວເນາະ. ຄົນຂຶ້ນພຸ້ນນະຊາຍ ມັນຊິລົງດຽວນີ້ແຫຼະເດີ. ຂ້ອຍຢ້ານ 50-60 ແລ້ວເນາະ ອ້າຍເນາະ. ເອົານີ້ ອັນນີ້ການທີ່ນຳພາແມ່ນເຖົ້າແກ່ເນາະ ເປັນຜູ້ສືບການຈັດຕັ້ງປະຕິບັດເນາະ. ນີ້ຖືວ່າການກໍ່ສ້າງກຳແພງວັດພີ່ນ້ອງເນາະ. ອັນນີ້ ອັນນີ້ແມ່ນ ສະບາຍດີຊ່າງ. ໂອ້ ດີໃຈ ດີໃຈ ມື້ນີ້ມາເຫັນຊ່າງເຮັດງານ. ຖືວ່າເຮັດມາໄດ້ຈັກມື້ລະຊ່າງ? ໄດ້ແລ້ວ ບໍ່ຮອດປີຫວາ ປະມານ 15-16 ມື້ນີ້ແຫຼະ. ໂອ້ 15-16 ມື້ເນາະ ຖືວ່າໄວເຕີບເນາະ. ກໍເຮັດໄດ້ຢູ່. ອັນນີ້ແມ່ນຊ່າງເຮົາພີ່ນ້ອງ ເພິ່ນກະເລັ່ງລັດ ຫຼືວ່າເພິ່ນກະເອົາໃຈໃສ່ ເພິ່ນວ່າໄດ້ເຮັດມາແລ້ວ ຂ້ອຍຢ້ານໄດ້ 70 ກວ່າແມັດ ແຕ່ກໍ່ມາແລ້ວ ຄວາມເອົາໃຈໃສ່. ເດີພີ່ນ້ອງເດີ ຜູ້ໃດສົນໃຈຢາກໄດ້ຊ່າງໄປເຮັດກຳແພງວັດ ຫຼືວ່າຢາກໄປເຮັດເຮືອນເນາະ ຫຼືວ່າຢາກໄປເຮັດເທກັນເຈື່ອນ ຕ້ອງການແມ່ນມາຫາເພິ່ນໂລດ ລາຄາບໍ່ແພງ. ລາຄາບໍ່ແພງ ແຕ່ວ່າມື້ນີ້ກະບ່າວບົວຄຳກັບ FC ຢາກໃຫ້ພີ່ນ້ອງເຮົາເຫັນທັງຝັ່ງໄທ ແລະ ຝັ່ງລາວເນາະ ທັງເພື່ອນພິດມິດສະຫາຍເດີພີ່ນ້ອງເດີ. ຜູ້ໃດຢາກຊ່ວຍ ແລ້ວກະຂໍໃຫ້ກົດໄລກົດແຊມາເນາະພີ່ນ້ອງເນາະ ການກໍ່ສ້າງກຳແພງວັດບ້ານປົງເຮົາເນາະ ໃນສົກປີ 2020. 25-26 ເນາະ ຖືວ່າແຜນສືບຕໍ່ຂອງເພິ່ນກໍ ອູ້ ໄວຫຼາຍສົມຄວນ ພີ່ນ້ອງ. ຍາວ ຍາວ 80 ແມັດ. ເຫັນທາງໄຟ. ຫຼັງເພິ່ນເພື່ອ ສະນັ້ນແຫຼະ ບ່າວບົວຄຳກະດີໃຈຫຼາຍເນາະ ໄດ້ມາເຫັນເຖົ້າແກ່ເຮົານຳພາການກໍ່ສ້າງກຳແພງວັດຄັ້ງນີ້ເນາະ ເຮົາກະດີໃຈຫຼາຍເນາະ. ສະນັ້ນແຫຼະ ຂໍຝາກເຖິງພີ່ນ້ອງເຮົາ ຜູ້ໃດຢາກມີປັດຈຸປັດໄຈ ຢາກມາຊ່ວຍເດີພີ່ນ້ອງເດີ ຢ່າລືມກົດໄລ ກົດແຊ ກົດຕິດຕາມເນາະ ແລ້ວກະຝາກມາຊ່ວຍກັນແດ່ພີ່ນ້ອງ ມາທຳບຸນຊ່ວຍກັນເນາະ ຜູ້ໃດມີແຮ່ມີຊາຍມີບລັອກກໍມາຊ່ວຍເນາະ ຊ່ວງນີ້. ມາເຮັດສວນມັນຊື່ໆ ບ້ານອື່ນເຂົາຍັງໃຫ້ ຄັນລູກຫຼານໄປເອົາເມຍບັກຈັນເດ້ ຄັນຄົນ ໄປບໍ່? ຄັນຄົນບໍ່ເປັນຄົນ.